ທ່ານປູຕິນສະແດງທ່າທີສະໜັບສະໜູນຕາມເງື່ອນໄຂຂໍ້ສະເໜີຢຸດຍິງລະຫວ່າງຣັດເຊຍ ແລະ ຢູເຄຣນ. ໃນວັນທີ 13 ນີ້, ທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ໄດ້ພົບປະກັບທ່ານ ສະຕີບ ວິດກອບ ທູດພິເສດຂອງສະຫະລັດອາເມລິກາປະຈຳຕາເວັນອອກກາງ. ກ່ອນຈັດການພົບປະກັນ, ທ່ານ ປູຕິນ ກ່າວວ່າ ຣັດເຊຍເຫັນດີຕາມຂໍ້ສະເໜີກ່ຽວກັບການຢຸດຍິງສະພາບການຂັດແຍ່ງກັບຢູເຄຣນ, ແຕ່ມີເງື່ອນໄຂຕ້ອງໄດ້ຮັບສັນຕິພາບຢ່າງຖາວອນ, ຍອມຈຳນົນວາງອາວຸດ ຈຶ່ງຈະປ່ອຍຊີວິດ ແລະ ແກ້ໄຂສາເຫດຕົ້ນຕໍທີ່ເຮັດໃຫ້ເກີດວິກິດການໃນຢູເຄຣນ. ມື້ດຽວກັນນັ້ນ, ທ່ານ ໂວໂລດີເມຍ ເຊເລັນສກີ ປະທານາທິບໍດີຢູເຄຣນ ໄດ້ກ່າວຄຳປາໄສຜ່ານວິດີໂອວ່າ ເບິ່ງຈາກສະແດງທ່າທີຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ໃນປັດຈຸບັນນີ້ ສາມາດຮູ້ໄດ້ວ່າ ຣັດເຊຍຍັງກຳນົດເງື່ອນໄຂຫຼາຍຂໍ້ຕໍ່ການຢຸດຍິງ. ຢູເຄຣນເຫັນວ່າຣັດເຊຍກຳລັງຫຼິ້ນເກມການເມືອງຢູ່.